ປະຖົມມະການບົດທີ 14. ອັບຣາມຊ່ວຍຊີວິດຂອງໂລດ. ມີກະສັດສີ່ຄົນດັ່ງນີ້, ເຈົ້າອຳຣາເຟນແຫ່ງນະຄອນບາບິໂລນ, ເຈົ້າອາຣິໂອກແຫ່ງນະຄອນເອນລາຊາ, ເຈົ້າເຄໂດລາໂອເມແຫ່ງນະຄອນເອລາມ ແລະ ເຈົ້າຕີດານແຫ່ງນະຄອນກົວອິມ. ກະສັດເຫຼົ່ານີ້ໄດ້ເຮັດເສິກກັບກະສັດຫ້າຄົນດັ່ງນີ້, ເຈົ້າເບຣາແຫ່ງນະຄອນໂຊໂດມ, ເຈົ້າບິຊາແຫ່ງນະຄອນໂກໂມຣາ, ເຈົ້າຊີນັບແຫ່ງນະຄອນອັດມາ, ເຈົ້າເຊເມເບແຫ່ງນະຄອນເຊບົວອິມ ແລະ ເຈົ້າແຫ່ງນະຄອນເບລາ ຫຼື ໂຊອາ. ກະສັດທັງຫ້າຄົນນີ້ຮ່ວມກັນເຂົ້າເປັນພັນທະມິດ ແລະ ຮ່ວມກຳລັງກັນຢູ່ໃນທົ່ງຮາບພຽງຊິດດິມ, ຊຶ່ງໃນປັດຈຸບັນນີ້ແມ່ນທະເລຕາຍ. ກະສັດທັງຫ້ານັ້ນຢູ່ໃຕ້ອຳນາດຂອງກະສັດເຄໂດລາໂອເມເປັນເວລາ 12 ປີ. ແຕ່ໃນປີທີ 13 ບັນດາກະສັດທັງຫ້າກໍພາກັນກະບົດຂຶ້ນ. ໃນປີທີ 14 ເຄໂດລາໂອເມພ້ອມທັງພັນທະມິດໄດ້ຍົກທັບມາປາບພວກເຣຟາອິມແຫ່ງນະຄອນອັດສະຕາໂຣດການາອິມ, ພວກຊູຊິມແຫ່ງນະຄອນຮາມ, ພວກເອມິມທີ່ທົ່ງນາຂອງນະຄອນກິລິອາດທາອິມ ແລະ ພວກໂຮຣີທີ່ເນີນພູຂອງດິນແດນເອໂດມ, ໂດຍໄລ່ຕິດຕາມພວກເຂົາໄປຈົນຮອດເມືອງເອນປາຣານໃກ້ທະເລຊາຍ. ແລ້ວພວກເຂົາກໍໄດ້ເຄື່ອນທັບມາເຖິງເມືອງກາເດັດ. ເມືອງນີ້ມີຊື່ອີກວ່າເອນມິດສະປັດ. ພວກເຂົາໄດ້ເອົາຊະນະທຸກເມືອງຂອງຊາວອາມາເລກ, ຕະຫຼອດທັງຊາວອາໂມທີ່ອາໄສຢູ່ໃນເມືອງຮາຊາໂຊນຕາມາ. ຕໍ່ມາບັນດາກະສັດແຫ່ງນະຄອນໂຊໂດມ, ໂກໂມຣາ, ອັດມາ, ເຊໂບອິມ ແລະ ເບລາ ທີ່ເອີ້ນວ່າໂຊອາ ໄດ້ທ້ອນໂຮມກຳລັງກັນທີ່ທົ່ງຮາບພຽງຊິດດິມ ເພື່ອສູ້ຮົບກັບເຈົ້າເຄໂດລາໂອເມແຫ່ງນະຄອນເອລາມ, ເຈົ້າຕີດານແຫ່ງນະຄອນກົວອິມ, ເຈົ້າອຳຣາເຟນແຫ່ງນະຄອນບາບິໂລນ ແລະ ເຈົ້າອາຣິໂອກແຫ່ງນະຄອນເອນລາຊາ, ຄືກະສັດຫ້າຄົນຕໍ່ສູ້ກະສັດສີ່ຄົນ ທີ່ທົ່ງຮາບພຽງຂອງຊິດດິມເຕັມໄປດ້ວຍບໍ່ນ້ຳມັນດິບ. ເວລາກະສັດແຫ່ງໂຊໂດມ ແລະ ໂກໂມຣາ ພະຍາຍາມເອົາຕົວຫຼົບໜີຈາກການສູ້ຮົບ, ທັງສອງຈຶ່ງຕົກລົງໃນບໍ່ນັ້ນ. ສ່ວນກະສັດຄົນອື່ນຕ່າງກໍຫຼົບຫຼີກເອົາຕົວລອດໄປທາງເນີນພູ. ກະສັດທັງສີ່ຍຶດເອົາສິ່ງຂອງທັງໝົດພ້ອມສະບຽງອາຫານໃນເມືອງໂຊໂດມ ແລະ ໂກໂມຣາ ແລ້ວໜີໄປຈາກເມືອງ. ໂລດຜູ້ເປັນຫຼານຊາຍຂອງອັບຣາມທີ່ອາໄສຢູ່ໃນເມືອງໂຊໂດມໃນເວລານັ້ນ ກໍຖືກຈັບໄປດ້ວຍ ແລະ ຊັບສິນເງິນຄຳທັງໝົດກໍຖືກຍຶດເອົາໄປເຊັ່ນກັນ. ແຕ່ມີຊາຍຄົນໜຶ່ງປົບໜີມາໄດ້ ຈຶ່ງບອກເລື່ອງໃຫ້ອັບຣາມຄົນເຮັບເລີຮູ້, ຊຶ່ງໃນເວລານັ້ນເພິ່ນອາໄສຢູ່ໃກ້ຕົ້ນໄມ້ສັກສິດຂອງມຳເຣ ຊາວອາໂມ. ມຳເຣເປັນອ້າຍຂອງເອັດສະໂຄນ ແລະ ອາເນ, ສ່ວນຄົນພວກນີ້ເປັນພັນທະມິດຂອງອັບຣາມ. ເມື່ອອັບຣາມໄດ້ຍິນວ່າຫຼານຊາຍຂອງຕົນຖືກຈັບໄປ, ເພິ່ນຈຶ່ງລະດົມເອົານັກຮົບຈຳນວນ 318 ຄົນໃນຄ້າຍພັກຂອງຕົນ ແລະ ໄລ່ຕິດຕາມກະສັດທັງສີ່ໄປຈົນເຖິງເມືອງດານ. ຢູ່ໃນທີ່ນັ້ນ ອັບຣາມໄດ້ແຍກກຳລັງອອກເປັນສອງໝວດ, ແລ້ວເພິ່ນກໍບຸກໂຈມຕີສັດຕູໃນເວລາກາງຄືນ ແລະ ເອົາຊະນະພວກເຂົາ. ຄົນຂອງອັບຣາມຍັງໄດ້ໄລ່ຕິດຕາມພວກເຂົາໄປຈົນເຖິງເມືອງໂຮບາ ທາງທິດເໜືອຂອງເມືອງດາມັສກັດ ແລະ ຍຶດເອົາຊັບສົມບັດເງິນຄຳກັບເຂົ້າຂອງທັງໝົດຄືນມາໄດ້. ເພິ່ນຍັງນຳເອົາໂລດ ຫຼານຊາຍຂອງຕົນ ແລະ ຊັບສົມບັດຂອງລາວ ພ້ອມທັງພວກແມ່ຍິງ ແລະ ຄົນອື່ນໆກັບຄືນມາດ້ວຍ. ເຈົ້າເມຄີເຊເດັກອວຍພອນອັບຣາມ. ເມື່ອອັບຣາມກັບຄືນມາແຕ່ສູ້ຮົບ ແລະ ຊະນະເຈົ້າເຄໂດລາໂອເມ ແລະ ພັນທະມິດ, ກະສັດແຫ່ງນະຄອນໂຊໂດມກໍອອກມາຕ້ອນຮັບເພິ່ນຢູ່ທີ່ຮ່ອມພູຊາເວ, ມີຊື່ອີກວ່າຮ່ອມພູຂອງກະສັດ. ແລ້ວເຈົ້າເມຄີເຊເດັກ ຜູ້ທີ່ເປັນກະສັດແຫ່ງນະຄອນຊາເລັມ ທັງເປັນປະໂລຫິດຂອງພະເຈົ້າອົງສູງສຸດ ກໍເອົາເຂົ້າຈີ່ກັບເຫຼົ້າອະງຸ່ນໃຫ້ອັບຣາມ ແລະ ອວຍພອນເພິ່ນໂດຍກ່າວວ່າ, ຂໍໃຫ້ພະເຈົ້າອົງຍິ່ງໃຫຍ່ ແລະ ສູງສຸດ ຜູ້ສ້າງສະຫວັນ ແລະ ແຜ່ນດິນໂລກ ຈົ່ງຫັນມາອວຍພອນໃຫ້ອັບຣາມເຖີດ. ສາທຸການແດ່ພະເຈົ້າຜູ້ໃຫ້ຊະນະເຫຼົ່າສັດຕູ. ແລ້ວອັບຣາມກໍໄດ້ຖວາຍໜຶ່ງສ່ວນສິບໃນສິ່ງຂອງທັງໝົດ ຊຶ່ງເພິ່ນໄດ້ມາຈາກການສູ້ຮົບນັ້ນໃຫ້ແກ່ເມຄີເຊເດັກ. ກະສັດແຫ່ງນະຄອນໂຊໂດມກ່າວແກ່ອັບຣາມວ່າ, ເຈົ້າຈົ່ງເອົາສິ່ງຂອງເຫຼົ່ານັ້ນໄປເຖີດ, ຂໍສົ່ງຄົນຂອງເຮົາທັງໝົດຄືນກໍພໍແລ້ວ. ແຕ່ອັບຣາມຕອບວ່າ, ຂ້ານ້ອຍສາບານໄວ້ຢ່າງເຄັ່ງຄັດຢູ່ສ່ອງໜ້າພະເຈົ້າຢາເວ ພະເຈົ້າຜູ້ສູງສຸດ, ພະຜູ້ສ້າງສະຫວັນກັບແຜ່ນດິນໂລກແລ້ວວ່າ, ຂ້ານ້ອຍຈະບໍ່ເອົາສິ່ງໃດສິ່ງໜຶ່ງທີ່ເປັນຂອງທ່ານ, ແມ່ນແຕ່ດ້າຍຫຍິບ ຫຼື ສາຍຮັດເກີບເສັ້ນໜຶ່ງ, ເພື່ອທ່ານຈະບໍ່ກ່າວວ່າ, ແມ່ນເຮົາທີ່ເຮັດໃຫ້ອັບຣາມເປັນຄົນຮັ່ງມີ. ຂ້ານ້ອຍຈະບໍ່ຮັບສິ່ງໃດເລີຍ, ເວັ້ນໄວ້ແຕ່ສິ່ງທີ່ຄົນຂອງຂ້ານ້ອຍໄດ້ໃຊ້ໄປແລ້ວ, ແລະ ສ່ວນທີ່ເຫຼືອນັ້ນຈົ່ງໃຫ້ພັນທະມິດຂອງຂ້ານ້ອຍແບ່ງປັນກັນສາ, ຄືອາເນ, ເອັດສະໂຄນ ແລະ ມຳເຣ.